ນີ້ ຢາກກັບຕົວໃດ? ຢາກຕົວນີ້ ຢາກກັບຫັ້ນນະ ແຮງຫົກ ຄົບເປັນຫຍັງ? ມັນທຶບ ມັນທຶບ ມັນທຶບໃສ່ ເອົາ ເຮົາຕັດຕົວນີ້ກ່ອນບໍ່ໄດ້ເລີຍຕິ. ໃຊ້ດິນນ້ອງເພິ່ນຮອດພີ້ ບໍ່ໄດ້ຮອດພີ້ຫຼືບໍ່ ບ່າວໜຸ່ມ? ຮອດແລ້ວ ລາວຊິປູກກາເຟ. ກໍໄດ້ບອກລາວຢູ່ວ່າຊິບັ້ນໃຫ້ໄດ້ພີ່ນ້ອງ. ລາວຊິບັ້ນອອກເບິດແຫຼະ ກໍສວນກາເຟລາວເດ້ ເຂົ້າໃຈຢູ່. ອັນນີ້ເດ້ເອື້ອຍ ເອົາລົງບໍ່? ຕັດໂລດ ຕັດເອົາລອງໂລດ ແຕ່ຄັນໃຫ້ຂ້ອຍຕັດ ຂ້ອຍບໍ່ເປັນ. ນີ້ໄດ໋ ແມ່ນ. ຄັນກົກພີ້ແຫຼະ ມັນກໍກວ່າແດ່ແຫຼະ. 150,000 ນີ້ຄືລວມເຈົ້າ ຢູ່ເຈົ້າເລີຍບໍ່? ນ້ຳມັນ ນ້ຳແມ່ນເດ້ ພວກນ້ຳມັນເມືອກ ນ້ຳມັນ. ບໍ່ ບໍ່ ນ້ຳມັນຊຸມຂ້ອຍຊື້ເອງເນາະ. ແມ່ນໆ. ຢ່າງແລ້ວ ບັ້ນເບິດທຸກຢ່າງຫັ້ນແຫຼະເນາະ ທັງບັ້ນທັງອີຫຍັງ ຮື້ເລີຍບໍ່? ນີ້ແຫຼະ ຕົວນີ້ແຫຼະບັດນີ້ ເຮືອນມີແຕ່ ນີ້ນະ ນີ້ໆໆ. ແລ້ວບັ້ນ ບັ້ນ ບັ້ນ. ເອົາເນາະ ພີ່ນ້ອງເອີຍ ທັກທາຍກັບສະບາຍດີເດີ ພໍ່ແມ່ພີ່ນ້ອງເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ເປີດພາບມາກໍຢູ່ປ່າເນາະ ພີ່ນ້ອງເອີຍ ຢູ່ພູເຂົາ ພີ່ນ້ອງເອີຍ ກຳລັງຊິເດີນທາງໄປບ້ານນ້ອງສາລີ ພີ່ນ້ອງເອີຍ ຄືເຮົາໄດ້ເວົ້າກັນໄວ້ເນາະ ອັນທາງຊ່າງ ທາງບ່າວນົງເອົາຜູ້ເພິ່ນທີ່ຕັດຕົ້ນໄມ້ຕົ້ນຕອກມາເບິ່ງ ພີ່ນ້ອງເອີຍເນາະ ຊິມາຕົກລົງ ຕໍ່ລອງລາຄານຳກັນ ພີ່ນ້ອງເອີຍ. ຕອນນີ້ຊ່າງເພິ່ນກຳລັງຕາມມານຳກົ້ນຢູ່ເນາະ ພີ່ນ້ອງເອີຍ ກະມາກັບຟ້າກັບຝົນອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະທັກທາຍກັບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງພະຍາວ Channel ຄືເກົ່າ. ເບິ່ງເດີຫຼາຍເດີ ມາເລື່ອງໄມ້ນີ້ແຫຼະພີ່ນ້ອງເອີຍ ຊິມາໂຄ່ນຕົ້ນໄມ້ລົງ ແຕ່ວ່າຍັງບໍ່ທັນລົງມື້ນີ້ດອກເນາະ ອາດຈະເປັນມື້ອື່ນເນາະ ພີ່ນ້ອງເອີຍ ຊິເປັນມື້ອື່ນ ຕອນທີ່ເຮົາຍົກເຮືອນຍົກຊານຂອງທາງນ້ອງເດີມແລ້ວພຸ້ນແຫຼະ ພີ່ນ້ອງເອີຍເນາະ. ເຕັ້ນກັນ ໂອ້ ເພິ່ນສະຫຼອງຍົກເຮືອນໃໝ່ບໍ່ນະ? ແມ່ນບໍ່? ຈັກແຫຼະ ເຕັ້ນກັນຈະວ່າ ເຕັ້ນກັນບໍ່? ຖ້າເພິ່ນກັນເລີຍ ບໍ່ຈັກເລີຍ ດຶກ ດຶກ ດຶກຢູ່. ຝົນຕົກມາມື້ໃດ ເອີຍ ຖ້າເພິ່ນກ່ອນ ຮະ ຖ້າເພິ່ນກ່ອນ. ເອົາສອງເທື່ອເລີຍ ເຫັນແລ້ວບໍ່? ຮະ? ເປັນໄດເຈົ້າ? ລົມບໍ່ດີເດ້ ລົມບໍ່ດີບໍ່? ລົມບໍ່ດີກໍສະບາຍດີພີ່ນ້ອງແດ່ນີ້. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີທັງບ່າວນົງເນາະ. ໂດຍ ສະບາຍດີ ສະບາຍດີ. ໃຊ່ລະ ຖອຍອອກມາອີກພີ່ນ້ອງເອີຍເນາະ. ໂອ້ ໂທກັນແລ້ວນັດກັນມາກໍໄດ້ ເຮົາໄປຖ້າຢູ່ພຸ້ນກໍໄດ້. ເພິ່ນວ່າບໍ່ຈັກເດ້ ເພື່ອລາວຊິຮອດ ໄປບັດນີ້ ແມ່ນບໍ່? ໄປ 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 ບໍ່ຈັ່ງໃດ ແມ່ນລະວະ? ເອົາລາວເອົາຍາຍມານຳເນາະ. ໂອ້ ໂອ້ ນິໄສດີເດ້ນີ້ ເນາະ. ພີ່ເດີ ພີ່ເດີ. ຄັກ ກອງດາກ ພີ່ນ້ອງເອີຍ. ແມ່ນຫຍັງກອງດາກ? ກິນນ້ຳ ອົມດາກ ອາບນ້ຳ ຄືເຈົ້າເດ້ ກອງດາກນະ. ກິນນ້ຳນີ້ກອງດາກບໍ່? ແມ່ນ. ໂອ້ ທາງ ພີ່ນ້ອງເອີຍເນາະ. ລົດຂ້ອຍໄປເທົ່າໃດມື້ບໍ່ໄດ້ເປື້ອນ ມາເປື້ອນຢູ່ນີ້ແຫຼະ ລົດນະ ເປື້ອນຢູ່ນີ້ເນາະ ພີ່ນ້ອງເອີຍ. ເລື່ອງສາລີນີ້ນະ ເປື້ອນແຮງອີ່ຫຼີຢູ່ນີ້ ເປື້ອນແຮງ ເປື້ອນແຮງ ເປື້ອນຍ້ອນເພິ່ນປັບດິນວ່າຊັ້ນເດ້ເນາະ. ຮຶບ ຮ ອດພີ່ນ້ອງເອີຍເນາະ. ປ້າ ໃບມະຂາມອ່ອນເນາະ ຕົ້ມໃສ່ອຶ່ງເດ້ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີອ້າຍ. ໂດຍ ຍັງໜຸ່ມຢູ່ນີ້ເນາະ. ໂອ້ ລຸ້ນລາວຄາວດຽວກັນນີ້. ໂດຍ ສາຍຕັດອີ່ຫຼີເນາະ ເບິ່ງນີ້. ໃສ່ນ້ອງສາລີເດ້ ໄປ ຍັງບໍ່ທັນມາບໍ່? ໂຮງຮຽນບໍ່? ຈ້າງ ຈ້າງ. ຮະ? ຮັບຈ້າງ ຮັບຈ້າງຢູ່ໃສ? ສາຍຝົນ ສາຍຝົນ. ຮະ? ໄປເດີນຕອນແລງມາບໍ່? ມາ ຄ່ຳບໍ່? ຄ່ຳ 4 ໂມງ. 4-5 ໂມງ. ໄປໃສນະ? ໄປຮັບຈ້າງ 4-5 ໂມງເດ້ເພິ່ນວ່າ. ເປັນຫຍັງເນາະ ມີແຕ່ວ່າພາລາວໄປເບິ່ງໄມ້ເບິ່ງຕອກຫັ້ນນະ. ຢູ່ເພິ່ນນີ້ແຫຼະ. ຮະ? ໄປເຮັດວຽກບໍ່ຢູ່ຊ້ຳ. ບໍ່ເວົ້າກັນແລ້ວ ແລ້ວ ມື້ແລງມາບໍ່? ມາ ມາຄ່ຳ ກໍເວົ້າກັບຊ່າງເພິ່ນນີ້ແລ້ວ ບໍ່ເປັນຫຍັງ. ໂດຍ ໄປເບິ່ງປະ ຈະໄປເບິ່ງ ເບິ່ງໂລດແລ້ວ ໄປ ໄປນຳກັນເລີຍ. ໄປ ໄປ ມາ ຈັບກ້ອງໃຫ້ມາ ກ້ອງໃຫ້ບໍ່? ໄປ ມາ ມາ ດ້ວຍ ກະແຈລັອກ ຜູ້ນີ້ ຜູ້ນີ້ຈະບໍ່ ນ້ອງ ໂດຍ ນ້ອງເມຍ ນ້ອງເມຍ ຄືວ່າເພິ່ນເອົານ້ອງເມຍ ນ້ອງຄູ່ເຂີຍ. ເປັນເຂີຍ ຄູ່ເຂີຍ. ຈັບກໍຈັບ ສະບາຍດີ ສະບາຍດີ ສະບາຍດີ. ປ້າ ຜູ້ໃດ ລຸງອັນນີ້ ລຸງບໍ່? ລຸງ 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 ຄູ່ເຂີຍ ຄູ່ເຂີຍ ລຸງ ລຸງ. ໄປ ໄປ ໄປເບິ່ງຮອດຕົ້ນນັ້ນແລ້ວ ໄປ. ຄູ່ເຂີຍຄືອັນວ່າ ເຈົ້າບໍ່ຊຽງລຸງເຮີມນີ້ນະ. ໂດຍ ບໍ່ ມັນບໍ່ແມ່ນໃດ ບໍ່ແມ່ນແນວໃດ. ເອົານ້ອງເມຍລາວ ເອົານ້ອງເມຍ ແມ່ນແລ້ວເນາະ. ໄປເບິ່ງພີ່ນ້ອງເນາະ ໄປເບິ່ງ ລຸງນົງ ລຸງນົງ ບໍ່ນາເຖົ້າເດ້ ລຸງຄົນແລ້ວ ຍັງເຖົ້າຢູ່ເນາະ. ຮະ ບໍ່ເຖົ້າດອກ ຄູ່ເຂີຍຊິເຖົ້າແນວໃດ? ເປັນໄດ້ຄືເຖົ້າ ມັນເປັນ ລະດັບລຸງແຫຼະ ລະດັບລຸງແລ້ວ. ໂອ້ ເປັນປູ່ຂ້ອຍກໍຍັງໄດ້ເປັນບໍ່ແຮງເດ້. ເປັນບໍ່? ເປັນແລ້ວ ນີ້ຈ້ະ ອາຍຸ 30 ປີແລ້ວ ແຕ່ເປັນປູ່ແລ້ວ. ແມ່ນ ພໍ່ເຖົ້າກໍໄດ້ເປັນແລ້ວ ກໍມີເດ້ ບໍ່ດີກໍໄດ້ເປັນແລ້ວວ່າ ພໍ່ປູ່ດີກໍ ໄດ້ບໍ່ນີ້ລູກ? ໂດຍ ລົດຖາງຫຍ້າເດ້ນີ້ນະ. ເພິ່ນກະບໍ່ມີໄຟຟ້າເດ້. ຢູ່ກັບໃຜນີ້ນະ? ຢູ່ກັບໃຜລູກ? ຢູ່ກັບແມ່ ແມ່. ຈັກໜ້ອຍນະບ່າວຊິມາຫາເດີ. ໂດຍ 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 ໂດຍລູກ. ຄັກໆໆໆ ເຂົ້າທ່າ ເຂົ້າທ່າ ເຂົ້າທ່າຕິ ບອກແບບສັດໆ ອະເນາະ. ດຽວຂ້ອຍຊິໄປເດີມາ ໂດຍ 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 ຕົງໆ ຂີ່ລົດໄປກໍບໍ່ ອັນນີ້ເດ້ ບໍ່ ໃກ້ໆ ໜຶ່ງ ຮອດແລ້ວ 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 ບໍ່ໄກ ບໍ່ໄກ ບໍ່ໄກ. ຍ່າງມາເວົ້ານຳຂ້ອຍແດ່ ພໍໄດ້ ເພາະມັນຍາວແດ່ ເພາະມັນຍາວແດ່. ຍາວແດ່ໜຶ່ງ. ໂອ້ ຕັດຕະຫຼອດບໍ່ເຈົ້ານະ? ເຮັດກ່ຽວກັບຕັດໄມ້ຕະຫຼອດບໍ່ນະ ເຮັດວຽກນະ? ບໍ່ ບໍ່ ດົນ ໆ ດົນບໍ່? ຄົນດົນເທື່ອໜຶ່ງ. ແຕ່ວ່າຊຽນນະເນາະ ໄດ້ຢູ່ ເຮົາເຮັດຮົ້ວສວນເດ້. ໂອ້ ໂດຍ ໂດຍ ໂດຍ. ຊື່ຫຍັງເດ້ເຈົ້ານະ? ຊື່ສີ ຊື່ບ່າວສີເນາະ. ແມ່ນ ແລ້ວຢູ່ຈັກຄົນລະ? ໄດ້ຜູ້ໜຶ່ງແລ້ວ ຜູ້ໜຶ່ງເນາະ. ຄົນທາງບ້ານເອີ້ນອັນນັ້ນ ເຮີນ ເຮີນ ຍາກໄດ໋ຊື່ຫັ້ນ ຊື່ຍາກເດ້. ຊື່ຫຍັງເກາະ? ຕະເລີນ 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 ເຮີນເຫລອ? ບໍ່ນະ ເຮີນ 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 ເຮີນ. ໂອ້ ສີແລ້ວ ສີ ສີ ຍາກດີ ນີ້ເດ້. ສາມຕົ້ນ ສາມຕົ້ນ. ໂອ້ ສາມຕົ້ນນີ້ບໍ່ ມັນທຶບທາງນີ້ ຖືກຫັ້ນແຫຼະ ກະທຶບເລີຍ ກໍຈະເບິ່ນບັນເດີ ສູງແຮງອີ່ຫຼີ. ແຕ່ເອົາໄປພຸ້ນໄດ້ບໍ່? ໄປທາງນັ້ນ ຍາກເລີຍ. ແຕ່ວ່າໂຕນີ້ ນີ້ໆ ໂຕນີ້ນີ້ ຢາກໄດ້ຢູ່ນີ້ ຮັກ ນີ້ໆ ສອງສາມກົກນີ້ ເພາະມັນມີໂຕນີ້ກາດເນາະ ຫຼືວ່າມີບັນຫາບໍ່ໂຕກາດນີ້? ສ່ຽງແດ່ເດີ ສ່ຽງໃດຂອງໄມ້ ອັນນີ້ນີ້ ຢູ່ເທິງນີ້. ມັນໂງ່ຍເລີຍນີ້. ຕົວນີ້ຖືກເນາະ ຕົວນີ້ກໍຫັກທັບໄວ້ຢູ່ນີ້. ຕົວນີ້ມັນຍາກນຳຕົວນີ້ລະ. ມັນຍາກກັບອັນນີ້ນີ້. ມັນມີໄມ້ຕົວນັ້ນ ມັນຕ້ອງຫຼາຍຄົນນະ. ກົກນີ້ນີ້ໄດ້ຢູ່ ນີ້ ນີ້. ຍາກກັບຕົວໃດ? ຍາກຕົວນີ້. ຍາກກັບຫັ້ນນະ ຂອງຕົວບັກແລ້ວນີ້. ສົມມຸດວ່າເຮົາເອົາລົງແລ້ວ ປ່ອຍມັນລົງນຳກັນຍາກບໍ່? ບັ້ນຕົວນີ້ກ່ອນໄດ້ບໍ່? ບັ້ນຕົວນີ້ປ່ອຍມັນລົງນຳກັນນະ. ບັ້ນໂຕຢູ່ພຸ້ນມາ. ຂ້ອຍ ຄວາມໝາຍຂ້ອຍຊື່ແລ້ວ ຂ້ອຍເຮັດບໍ່ເປັນດອກ. ເຮັດບໍ່ເປັນເນາະ. ໄປເບິ່ງເດີ. ໄປເບິ່ງໄປ. ໄດ້ບໍ່ເນາະ? ຮະ? ໄດ້ບໍ່ໄດ້ກໍບອກເພິ່ນ. ຂ້ອຍຄິດວ່າໄມ້ພີ່ ບໍ່ ບໍ່ໄດ້ໃຫຍ່ ບໍ່ໄດ້ໃຫຍ່ ບໍ່ໄດ້ໃຫຍ່. ສອງສາມອູ້ມ. ບໍ່ ບໍ່. ເພາະວ່າເຂົາບໍ່ປ້ຳ ເຂົາບໍ່ເປັນ ບໍ່ເປັນກໍເຂົາກໍເປັນສ່ຳນັ້ນ ບໍ່ກ້ານະ. ບໍ່ກ້າແຫຼະເນາະ. ສະບາຍເລີຍແຫຼະ ສ່ຳນີ້ເນາະ ອ້າຍເນາະ. ລາວຊິຄິດຍາກນຳໂຕນີ້ບໍ່? ກັບນີ້ນີ້ ມັນຫົກ. ຫົກເປັນຫຍັງ? ມັນທຶບ. ມັນທຶບ. ມັນທຶບໃສ່. ເອົາ ເຮົາຕັດຕົວນີ້ກ່ອນບໍ່ໄດ້ເດ້ຕິ? ຕັດຕົວໃດ? ຕົວນີ້. ທຶບເບິດເລີຍທາງ. ທັບເບິດເລີຍທາງ. ທັບເບິດແຫຼະ. ສົມມຸດຄືວ່າອັນຂ້ອຍເວົ້ານະ ອາດຈະຊິໄດ້ຫຼືບໍ່ໄດ້ດອກ ຂ້ອຍກໍບໍ່ກ້າຄືກັນດອກ ຂ້ອຍເຮັດນະ. ເອົາຕົວນັ້ນລົງກ່ອນບໍ່ໄດ້ບໍ່? ໃຫ້ລາວເບິ່ງ. ນີ້ເອົາຕົວນີ້ທັບໄດ້ບໍ່? ນີ້ເອົາຕົວນີ້ທັບມານີ້. ຕົວນີ້ມັນຢາກໄປທາງພຸ້ນ. ໃຫ້ມາທາງນີ້ບໍ່ໄດ້ບໍ່? ທັບໃສ່ຕົວນີ້. ເອົາຕົວນີ້ທັບລົງບໍ່ ຕົວນີ້ບໍ່? ໃຫ້ລາວເບິ່ງກ່ອນ ໃຫ້ລາວໄປເບິ່ງກ່ອນ ໃຫ້ຊ່າງລາວເບິ່ງເອງລາວ. ເບິ່ງລະອຽດກ່ອນ ມັນເຄີຍລົ້ມເດ້. ຕົວນີ້ກໍຍັງໄດ້ຢູ່ເດ້ນີ້. ບ່າວນົງ ແມ່ນ. ພຸ້ນສຸດເລີຍ. ຕົວນີ້ບໍ່ ໂຕເຫັນເພິ່ນລົງຄລິບວ່າຫຍັງ ໂສດ. ຢ່າແຫຼະ ຢ່າແຫຼະ ບໍ່ພໍກໍຢ່າ. ອໍ ຈົບແລ້ວ. ເຫັນຢູ່ ໄດ້ບໍ່? ໄດ້ບໍ່? ບໍ່ໄດ້ກໍບໍ່ ບໍ່ໄປບໍ່? ຕົວນີ້ມັນຊິລົງພີ້ ຕົວນີ້ເນາະ. ຮຶບ ຮຶບ ໃຊ້ດິນນ້ອງເພິ່ນຮອດພີ້ ບໍ່ໄດ້ຮອດພີ້ແລ້ວບໍ່ ບ່າວນົງ? ຮອດແລ້ວ. ເທົ່າແຕ່ຫົວ ແຕ່ຫົວນະວະ. ໂດຍ ໂດຍ. ຕົ້ນນີ້ນີ້ເພິ່ນຕັດບໍ່ໄດ້ນີ້. ກະເພິ່ນຊິເຮັດເຮືອນເດ້ ເພິ່ນກໍໃຫ້ປ້ຳເລີຍ. ເພິ່ນໃຫ້ປ້ຳຢູ່ບໍ່? ຕອນນີ້ເພິ່ນວ່າປ້ຳເລີຍ ເພາະວ່າມັນຢູ່ໃກ້ເຮືອນ ເຮົາກໍຢ້ານ. ປ້ຳນີ້ເພິ່ນໃຫ້ເຮົາບໍ່? ບໍ່ເດ້. ໃຫ້ເຮົາປ້ຳໃຫ້ຊື່. ໂດຍ. ນີ້ເຮັດເສົາເຮັດຫຍັງກໍໄດ້ເດ້ ເບິດເດ້ຜູ້ນີ້ນະ. ນີ້ເນາະ ວ່າລົງເນາະ. ໄດ້ຢູ່. ຈັກເລີຍ. ໄດ້ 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 ໃສ່ເຮົາຈັກສອງເສົາ. ໄດ້ ໄດ້ ໄກຊະບໍ່ໄດ້. ໄປໃຊ້ເລົ່າທາງກ່ອນຫັ້ນແຫຼະ. ເບິ່ງກ່ອນ ຊ່າງເພິ່ນເບິ່ງກ່ອນ. ໃຫ້ມັນຖືກສ່ວນເດ້. ຫຼືເຊິ່ງວ່າກັນຕອນນັ້ນ. ບໍ່ເປັນຫຍັງ. ບໍ່ເປັນ ສວນຢູ່. ພໍແລ້ວ ເຮົາຊິຄຸຍກັບເຈົ້າຂອງສວນເພິ່ນ. ຄຸຍກັບເພິ່ນກ່ອນ ແຕ່ວ່າເຈົ້າປ້ຳໄດ້ບໍ່ນັ້ນນະ? ເອົາລົງໄດ້ບໍ່ນະ? ລົງໄດ້ ເຮົາ ຮະ ຮ້ອຍກໍ ຈັກ. ແລ້ວວ່າໂຕທຶບຫົວນີ້ກະໃຫ້ເອົາອອກໝົດ. ໂຕໃດ? ເບິ້ນ ເບິ້ນ ເບິ້ນນີ້ບໍ່? ເອີ ໃຫ້ເອົາອອກໝົດ. ໃຜເປັນຄົນເວົ້າຕອນນີ້? ຂຶ້ນມາເວົ້າຢູ່ເທິງພີ້ແມ່ ເຈົ້າເວົ້າຫຍັງນະ? ພີ້ຂຶ້ນມາເວົ້າພີ້. ອີດາມີໄວ້. ເອີ ໃຫ້ລາວມາເວົ້າອີກ. ອີດາ. ແລ້ວລາວເວົ້າຫຍັງ? ໃຜລາວວ່າຈັ່ງໃດ? ມະກອກ ກອກກ່ອນ ມະກອກ ເອົາກອກອອກກ່ອນ ເອົາກອກອອກກ່ອນ ກອກອອກກ່ອນ ກອກ ເອົາ ເຈົ້າບອກລາວດູບ່າວ ກິນກອກດູ ມີດອກເອີຍ ກອກ ເອີ ດອກເອີຍ. ປ້ຳມັນປ້ຳໄດ້ຢູ່ດອກ ມາ ເອົາວ່າ ບໍ່ແມ່ນພະເຈົ້າບອກເຮົາປ້ຳ ວ່າເຮົາບໍ່ໄດ້ປ້ຳເດ້. ເວລາເຮົາປ້ຳແລ້ວ ພະເຈົ້າປ້ຳແລ້ວ ພະເຈົ້າບອກເຂົາຕັດອອກ ແລ້ວມັນຈັບມັນຂາດໝົດຫັ້ນ ຈັກໜ້ອຍເຂົາຍໍຄືນອີກລະເຂົາວ່າ. ແຕ່ຢູ່ບ້ານກໍຊິໄດ້ສ້າງຫັ້ນນະ. ບອກໃຫ້ເຂົາສ້າງ. ເອີ ຊິໄດ້ປ້ຳຫັ້ນແຫຼະ. ອັນນີ້ມື້ນັ້ນເຂົາປ້ຳ ເຂົາບໍ່ໄດ້ບອກ ເຂົາເອົາລົງແລ້ວມາຈັບ ມັນຂາດໝົດ ເຂົາປ້ຳສະຊາຍເລີຍນັ້ນນະ. ຄັນເຂົາບອກໃນມື້ເຂົາປ້ຳ ເຂົາເອົາລົງເລີຍ ມາຈັບລົງ. ມື້ນັ້ນບັດເອົາ ຂ້ອຍລະບໍ່ຮູ້ຈັກ. ອັນນີ້ດິນແມ່ບໍ່? ດິນຂ້ອຍແຫຼະໂຕນີ້. ໂຕນີ້ດິນລາວແຫຼະ. ມັນ ເພິ່ນປ້ຳມື້ນັ້ນລະ ມັນເຮັດອັນໃຫ້ຫຍັງ ອັນ ໜ້າໝາກຈັບຂາດ. ແລ້ວໝາກຈັບມັນຂາດ. ໜ້າໝາກຈັບມັນຂາດ. ໂດຍ. ເອີ ເຂົາບໍ່ໄດ້ບອກ ເຂົາເອົາລົງແລ້ວມາຈັບຫັ້ນແຖວຫຼັກຫົວ. ເອີ ໂຕລຸ່ມນັ້ນແມ່ນຂອງແມ່ບໍ່? ບໍ່ ໂຕນັ້ນຂອງເຂົາ. ແມ່ນແຕ່ຂອງລາວຝັ່ງພີ້. ໂດຍ. ເອີ ບາດນີ້ແບບໃດ ຄືເອົາແນວໃດ? ຄວາມໝາຍລາວ ຄວາມໝາຍລາວມານີ້ ແມ່ໃຫ້ສ້າງອອກລາວວ່າ ເລີຍມາຈັບຫັ້ນນະ ແລ້ວກໍ ວ່າແມ່ຢາກໃຫ້ ລາວຢາກໃຫ້ອະນາໄມທີ່ລາວແມ່ນບໍ່? ແມ່ນ ຢາກໃຫ້ເອົາໄມ້ ຢາກໃຫ້ເອົາໄມ້ອອກເບິດເລີຍ ຕັດອອກ ໃຫ້ບ່ອນໃດມັນເຕັງແລ້ວມາຈັບຫັ້ນນະ ເພາະວ່າຈັ່ງນັ້ນເຂົາກໍແປງໄມ້ຫຼັກຫົວ ໃຫ້ປູກກາເຟເດ້. ໂອເຄ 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 ເພາະວ່າຕອນນັ້ນເຮົາຍັງເຄິກ ຍັງຫາຊ່າງມາຕັດໂຕນີ້ບໍ່ໄດ້ຫັ້ນນະ. ໂດຍ. ດຽວຊິໃຫ້ເພິ່ນເຄຍອອກໃຫ້ເບິດເດີ. ໂດຍ. ດຽວເພິ່ນເຄຍອອກໃຫ້ ບໍ່ມີບັນຫາໂຕນີ້. ໄດ້ຢູ່ດອກ ເຄຍອອກໃຫ້. ເອີ ກໍຊິຕັດອອກໃຫ້ບັດແຫຼະ ເພາະມັນທັບທີ່ລາວເດ້ ປົກກະຕິລາວ. ແມ່ນແຫຼະ. ລາວຊິປູກກາເຟ. ເອີ ກໍໄດ້ບອກລາວຢູ່ວ່າຊິບັ້ນໃຫ້ແຫຼະພີ່ນ້ອງ. ລາວຊິບັ້ນອອກບັດແຫຼະ ກໍສວນກາເຟລາວເດ້ ເຂົ້າໃຈຢູ່. ອັນນີ້ເດ້ເອື້ອຍ ເອົາລົງບໍ່? ຕັດໂລດ ຕັດເອົາລອງໂລດ ແຕ່ຄັນໃຫ້ຂ້ອຍຕັດ ຂ້ອຍບໍ່ເປັນ. ໄມ້ ມີແຕ່ຫັ້ນລູກ ອັນນັ້ນ ແຕ່ວ່າຕັດແລ້ວຊຸມເຮົາບັ້ນໃຫ້ແຫຼະ ຊຸມເອື້ອຍມາເກັບເອົາກໍໄດ້ລະວ່າ. ໄດ້ ຄະແນນໃຫ້ຕັດລົງ ແລ້ວກໍຄະແນນພຽງເອົາຂຶ້ນແລ້ວມາຈັບຫັ້ນນະ ຕັດອອກ ເຮົາຢາກ ໄດ້ກໍໄດ້ເນາະ ເຮັດໄດ້. ໄດ້ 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 ກໍມີແຕ່ວ່າທາງຜູ້ຂ້ອຍຊິວ່ານຳເຈົ້າຂອງສວນຜູ້ນັ້ນນະ. ອັນນີ້ ໄປຫາເພິ່ນ ເຈົ້າ ເທິງລຸ່ມກໍສວນພວກເກີດແລ້ວບໍ່ລຸ່ມ ເກີດບໍ່? ເພິ່ນຢູ່ບໍ່? ນີ້ເບິ່ງນີ້ກໍສວນພວກເພິ່ນ ຮັກໂຕນີ້ຫັ້ນບໍ່ແມ່ນອີກ ເຈົ້າຂອງຕ່າງອີກ ໂຕເບິ່ງນີ້. ແຕ່ເຈົ້າຊິເອົາລົ້ມໄປທາງໃດ ທາງໃດມັນໄດ້ນະ ກໍຊິໄປຂອບໝູ່ນັ້ນ. ນີ້ແຫຼະ ທາງພີ້ນີ້. ແຕ່ບໍ່ຖືກຕິກາເຟເຂົາ? ຖືກ ຖືກຫັ້ນແຫຼະ. ໂຕນີ້ໄມ້ແມ່ບໍ່ໂຕນີ້? ເອີ ຄັນໄມ້ລາວເລີຍກໍຢ່າ ບໍ່ລະໃຫ້ເອົາລົງ ເອົາລົງໄດ້ຢູ່ແຕ່ເພື່ອນຢ່າ ເອີ ເປັນຫຍັງ ຍັງຕັດໄດ້ ຍັງຕັດເອົາລົງເລີຍ ລົງນີ້ເລີຍເນາະ ລົງດິນລາວເລີຍ. ລົງໃສ່ກັບລາວ ແລ້ວລາວໃຫ້ອະນາໄມໃຫ້ແລ້ວນະ ບັ້ນນີ້ນະ ບັ້ນໃຫ້ລາວ ແລ້ວລາວມາເກັບເອງກໍໄດ້. ແມ່ນ ດຽວກໍຈະລະໄມແລ້ວ ແລ້ວກໍຖາມທາງເພິ່ນເລີຍວ່າຊິເພິ່ນບັ້ນຫຍັງ. ເອີ ອັນດິນອັນຂາຍໃຫ້ນີ້ກໍດິນນອກດິນເຈົ້າບໍ່ ຫຼືວ່າຄົນລະຄົນບໍ່? ຄົນລະຄົນ. ເອີ ອີໄລອີໜໍ່ນະ. ເອີ ໄດ້ບໍ່? ສະຫຼຸບໄດ້ ໄດ້ຢູ່ເນາະ. ໄດ້ຢູ່ ເປັນຫຍັງດອກ ບໍ່ໄດ້ ເວົ້າກັນໃຫ້ແຈ້ງໆດູ. ເວົ້າກັບອັນນັ້ນ ເຈົ້າຂອງສວນຫັ້ນກ່ອນຫັ້ນນະ. ເຂົ້າໃຈແຫຼະ ຢາກໃຫ້ບ່າວຍາວເວົ້າລາຄາກັບລາວອັນນີ້ ຂອງສວນນະ ເຮົາຈະໄປເວົ້າຕ່າງຫາກຫັ້ນນະ. ຊິບັ້ນເລີຍບໍ່ ແນວໃດ? ເອີ ເຮົາ ເດັກອ້ອຍງໍໝູເກີດ ເອີ ເຮົາຈະໄປເວົ້າຕ່າງຫາກຫັ້ນນະ. ໄດ້ຫຼາຍ ຈະເວົ້າລາຄາກັບລາວ ອັນບັ້ນ ລາວຊິເອົານຳເທົ່າໃດ ເວົ້າຖາມລາວ. ລາວແລ້ວເວົ້າກ່ອນເນາະ. ລາຄາລາວຄົມນີ້ບໍ່ຮູ້ດອກ ເພາະວ່າມັນເປັນອັນນັ້ນ ອີຫຍັງ ອັນນີ້ນະ ເຮົາຊ່ອຍກັນນະ. ເວົ້າໂລດ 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 ເວົ້າໂລດ. ເພິ່ນຊິເວົ້ານະ ຄັນແບບເຮັດແບບຮັບເຮັດໂດຍຕົງຫັ້ນນະ ເອີ ແບບໂດຍຕົງແລ້ວນີ້. ເອີ ໂດຍຕົງແລ້ວແຫຼະ ຊຸມເຮົາກໍຊິໄດ້ສະບາຍໃຈຫັ້ນນະ. ເຂົາຊິ ເອີ ເພິ່ນວ່າ ເບິ່ງລາຄາຈະເວົ້າ ເພິ່ນວ່າຕັດ ຫັ້ນເຈົ້າຂອງເພິ່ນວ່າຕົວເອງຄອບແລ້ວເພິ່ນວ່າ. ແມ່ຕູ້ບໍ່? ແມ່ນ. ຄັກແນ່ລະບໍ່? ໄປຄອບຄັກແນ່ລະບໍ່? ໄປບອກເພິ່ນມາ ມາຂຶ້ນມານີ້ເຈົ້ານະ. ອີດາມີຊາກໂອເປ ຢ້ານວ່າໃຫ້ພໍ່ຕູ້ໄປເວົ້າກໍຍັງຄືເກົ່າຫັ້ນແຫຼະ. ບໍ່ໄດ້ ບໍ່ໄດ້ເດ້ ຕ້ອງເອີ້ນເພິ່ນມາໂລດ ເຈົ້າຂອງສວນຫັ້ນ. ຕອຍອຸເຕງເມກາຕັດສະເນ. ເອົາໄປອັນລາວສວນ ໄປຫາຜູ້ນີ້ ແຕ່ເຮົາກໍບໍ່ ໃຫ້ລາວໄປນຳເພິ່ນມາພີ້ໂລດ. ໄປນຳມາໃຫ້ແດ່ ວ່າມັນຈະງ່າຍ. ໂອເຄ ໄປນຳມາໂລດ. ຄືທາງເອື້ອຍລາວນີ້ບໍ່ມີບັນຫາ ເອື້ອຍລາວບໍ່ມີບັນຫາ ຂໍແຕ່ວ່າເອົາລົງແລ້ວອະນາໄມໃຫ້ລາວ ອະນາໄມບ່ອນໃສ່ແລ້ວມາຈັບ. ໂດຍ ໂດຍ ເຮົາກໍເອົາຂຶ້ນແລ້ວມາຈັບ. ໂດຍ ໂດຍ ໄດ້ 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 ຕົວນັ້ນນະ. ແບບບໍ່ ອັນນີ້ອັນນະ ເຮົາເກງໃຈວ່າຊັ້ນຊະ. ໂອ້ ບໍ່ເກງໃຈ ເຮົາເກງໃຈວ່າຊັ້ນຊະ. ຊິເກງໃຈ ໜຶ່ງມານີ້ແບບ ອ້າຍກະຊ່ອຍອີຫຍັງ ຊຸມເຮົາກະຊ່ອຍ ສາຍບຸນຊ່ອຍ ຊ່ອຍ ແມ່ນ ເຈົ້າກໍຊ່ອຍເຂົາ ສ່ຳໃດກໍໃຫ້ກໍເອົາ. ບໍ່ ອັນນີ້ເຮົາກະໃຫ້ອ້າຍເວົ້າສ່ຳອ້າຍເຄີຍຕັດມາ ສົມມຸດວ່າຕົ້ນໜຶ່ງນີ້ເຈົ້າເອົາເທົ່າໃດ? ຕົ້ນໜຶ່ງນີ້ ຄັນຕົ້ນນ້ອຍ ສ່ຳເຈົ້າເຄີຍຕັດໄປ. ຄັນເຄີຍຕັດນີ້ ອັນນັ້ນ 150,000 ສ່ຳນີ້ນີ້ໄດ໋. ແມ່ນ. ຄັນກົກພີ້ແຫຼະ ມັນກໍກວ່າແດ່ແຫຼະ. 150,000 ນີ້ຄືລວມຈະຢູ່ເຈົ້າເລີຍບໍ່? ນ້ຳມັນ ນ້ຳມັນເດ້ ພວກນ້ຳມັນ ນ້ຳມັນ. ບໍ່ ບໍ່ ນ້ຳມັນຊຸມຂ້ອຍຊື້ເອງເນາະ. ແມ່ນໆ. ເພາະເພິ່ນມີແຕ່ເພິ່ນຕັດ ລາຄາເພິ່ນຕັດຕົ້ນລະ 150,000 ຄ່ານ້ຳມຸກນ້ຳມັນເຮົາ ລະໄລ່ຄ່າມືຊື່ໆ ວ່າ ເຂົ້າໃຈ ເຂົ້າໃຈ ຄ່າແຮງຊື່ໆນະ ວ່າຊັ້ນຊະ. ອັນລະເຈົ້າຖາມລາວວ່າຫຍັງ? ບໍ່ວ່າເວົ້າບໍ່ເປັນສ່ຳນີ້ ຖາມໄທເດ້. ຕັດລົງຊື່ໆບໍ່ ຫຼືວ່າແນວໃດ? ບັ້ນໃຫ້ເລີຍບໍ່ ຫຼືວ່າລາວບັ້ນລາວຫຍັງໃຫ້ຄັກແນ່ບໍ່ ຫຼືວ່າສະເພາະລົ້ມຊື່ໆບໍ່? ເອົາລົງ ເອົາລົງໄປກະແມ່ນເບິດນັ້ນແຫຼະ. ບັ້ນ ຖາມລາວຄັກແນ່ ເບິດທຸກຢ່າງແລ້ວ ບັ້ນເບິດທຸກຢ່າງຫັ້ນແຫຼະເນາະ. ທັງບັ້ນທັງອີຫຍັງ ຮື້ເລີຍບໍ່? ນີ້ແຫຼະ ຕົວນີ້ແຫຼະບັດນີ້ ຮື້ມີແຕ່ ນີ້ນະ ນີ້ໆ ແລ້ວບັ້ນໄວ້ແລ້ວ ການນັ້ນມີແຕ່ເຂົາຊິຍໍເອງຫັ້ນນະ. ມີແຕ່ບັ້ນລົງໄປແລ້ວຮື້ຫຍັງ ກໍທັງໃຫ້ນ້ອງເພິ່ນມາຮື້ຊ່ອຍກໍໄດ້ ທັງນ້ອງທັງສາລີເນາະ. ມີແຕ່ວ່າຄືນີ້ ບັ້ນຕາມອັນທີ່ວ່າໜ້າໝາກຈັບລາວນີ້ແຫຼະ ຕົວນີ້ພ້ອມ ລວມໝົດແລ້ວນະນີ້. ບັ້ນໝົດໂລດ ແນວນັ້ນມັນກໍງືງາງໝົດນະ. ນີ້ບັ້ນເບິດເລີຍນີ້ ໂຕນີ້. ຈັກຕົ້ນຊະ? ໂຕນີ້ນີ້ ເດີ ໜຶ່ງ ຍັງສາມ ຍັງສາມ ສາມຕົ້ນ ສີ່ກັບ ສີ່ ກັບຂອງແມ່ລາວນີ້ ສີ່ໂຕນີ້. ຂອງແມ່ລາວນີ້ ບັ້ນລົງແລ້ວກໍເກັບຄວາມສະອາດໃຫ້ລາວ. ບັ້ນເບິດເລີຍເນາະ. ບັ້ນໂຕນີ້ ເບິດເລີຍນີ້ ເອົາເທົ່າໃດ? ເວົ້າງ່າຍໆ ເຈົ້າຄິດເນາະ ເວົ້າບໍ່ອອກແຫຼະ ເບິດເລີຍ. ເອົາ ບໍ່ ສົມມຸດເຮົາໄລ່ເປັນຕົ້ນໃຫ້ລາວຊະ ບ່າວຍາວ ເຈົ້ານັບເບິ່ງຈັກຕົ້ນ ໜຶ່ງຕົ້ນ ສອງຕົ້ນ ສາມຕົ້ນ ສີ່ຕົ້ນບໍ່? ຕົ້ນລະ 150,000 ຕົ້ນລະ 150,000 ສີ່ຕົ້ນບໍ່ທັງເບິດນະ? ແມ່ນ ສີ່ຕົ້ນກໍ 600,000 600,000 600,000 ແຫຼະ ແລ້ວກໍມາໄລ່ລວມຕົວນີ້ບາດນີ້ ກັບບັ້ນ ຕົວບັ້ນ ສະເພາະລົງຊື່ໆບໍ່ ເຈົ້າວ່າ 150,000 ສະເພາະລົງຊື່ໆ ບໍ່ໄດ້ກ່ຽວກັບບັ້ນເນາະ. ບັ້ນນີ້ຕ່າງຫາກນະ. ຕ່າງອີກ ອັນໃດຂ້ອຍຈັ່ງເວົ້າ ກັບບັ້ນນີ້ລາວຕ້ອງວ່າຕ່າງຫາກອີກ. ລວມເບິດໄດ້ສະບາດນີ້ ລວມທັງບັ້ນທັງຫຍັງ. ເຮົາກໍບໍ່ຈັກຊິເວົ້ານະ ສຸດແລ້ວແຕ່ອັນນັ້ນ ອັນນັ້ນນີ້ ອັນນີ້ນະ ອ້າຍນ້ອງຊິ ອັນນັ້ນ ອີຕົ້ນຫັ້ນນະ ວ່າຊັ້ນຊະ. ເວົ້າໂລດ ເວົ້າແບບ ເວົ້າໂລດແຫຼະ ຖືວ່າໂລດ ທັງບັ້ນທັງຫຍັງ ກະວ່າມັນເກີນ ເຮົາກະຊິຂໍລົງ ມັນບໍ່ພໍ ຖ້າມັນພໍກະ ເຮົາກະເບິ່ງ ແລ້ວກໍບໍ່ຈັ່ງໄດ້ຊິເວົ້າອີກຕິ. ເຈົ້າກໍເວົ້າວ່າສ່ຳໃດ ອັນ ຈັກມື້ເຈົ້າກະ ເຈົ້າໄລ່ ເຈົ້າກະ ອັນວ່າຈັກມື້ເຈົ້າຊິບັ້ນ ເຈົ້າກໍ ເວົ້າໂລດ ບໍ່ຕ້ອງເກງໃຈກັນ ສະບາຍໆ ລາຄາແບບ ສ່ຳເຈົ້າເຄີຍເຮັດ ກະວ່າເຮັດໄດ້ຫັ້ນນະ. ຄັນວ່າເຈົ້າໄລ່ເປັນມື້ບໍ່ ເຈົ້າເວົ້າໄປນັ້ນກໍໄດ້ ແລ້ວແຕ່ເຈົ້າມັກຫັ້ນນະ ເປັນມື້ ມື້ວັນເທົ່າໃດເຈົ້າເຮັດຫັ້ນ ເຈົ້າກໍໄລ່ເລີຍຕາມບັ້ນ ຫຼືວ່າເໝົາກໍໄດ້ ແລ້ວແຕ່ລາວ ເໝົາກໍໄດ້. ເອົາ ເຈົ້າກໍຍ່າງເລາະເບິ່ງ ເຈົ້າກໍເບິ່ງ ເຈົ້າກະ ຈັກມື້ ເຈົ້າກໍ ເຈົ້າກໍເລາະເບິ່ງ ເປັນມື້ບໍ່ເວົ້າແຫຼະ ບາງທີລາວຢ້ານມັນ ມື້ມາມື້ບໍ່ ໃຫ້ລາວເໝົາຫັ້ນນະ ແຕ່ວ່າລາວເບິ່ງກ່ອນວ່າລາວຊິເຮັດໄດ້ຈັກມື້ ລາວກໍໄຕ່ຕອງເບິ່ງວ່າ ລາຄາສ່ຳນີ້ເໝາະສົມບໍ່ ລາວກໍຄິດ ໃຫ້ລາວຄິດບໍ່ ໃຫ້ລາວຄິດກ່ອນໜ້ອຍໜຶ່ງ ຈະໃຫ້ລາວເວົ້າໂລດ ວ່າເຈົ້າກໍຍ່າງເບິ່ງ ເຈົ້າກໍລອງສວດເບິ່ງວ່າ ສ່ຳນີ້ຊິຍ່າງເຮັດຊິໄດ້ກໍເຫັນນະ. ຕິແຕ່ໂຕອັນນັ້ນນີ້ແຫຼະ ອັນໃຫຍ່ຫັ້ນນະ. ຕົວໃດ? ເອົາໂຕຄອນໃຫຍ່ນີ້ນີ້ ອັນນີ້ ມັນເມື່ອຍແນ່ນະ. ຫຼືວ່າບ່າວຍາວສະເໜີໃຫ້ລາວກ່ອນດູ ເວົ້າກໍໄດ້ ເຈົ້າເຈົ້າຂອງເງິນນະ ໝົດເລີຍເນາະ ເຈົ້າຊິໃຫ້ລາວເທົ່າໃດ ນ້ຳມັນເຮົາຊື້ມາຕ່າງຫາກ ເຈົ້າລອງເວົ້າເບິ່ງ ເຈົ້າເທົ່າໃດຕິເຮີ້ຍ ເຈົ້າລອງເວົ້າເບິ່ງ ເຈົ້າຊິໃຫ້ລາວໄດ້ເທົ່າໃດ ວ່າຈະຂໍບັດນັ້ນແຫຼະ ວ່າເງິນນະຢູ່ນຳບ່າວຍາວເດ້ ກໍຊິຊ່ອຍເວົ້າ. ຂ້ອຍກໍບໍ່ມີປະສົບການໂຕນີ້ຄືກັນ ໂຕຕັດຕົ້ນໄມ້ນີ້ ຄິດວ່າ ກໍບໍ່ມີ ແນວມັນເປັນແບບນັ້ນ ຈຸອ້າຍນີ້ກໍຊ່ອຍຄົນອື່ນນະ ຊັ້ນຊະ ເຮົາຊິຮ້ອງແບບຕາມເຄີຍກໍບໍ່ຄືນະ. ເຮົາກໍບໍ່ໄດ້ວ່າໄດ້ຫຍັງດອກ ກໍຊ່ອຍ ຕ່າງຊ່ອຍກັນ ຄືເຫັນນັ້ນແຫຼະ ຄືຮູ້ຫັ້ນແຫຼະ. ເຈົ້າເວົ້າເບິ່ງກໍໄດ້ ເຈົ້າຊິໃຫ້ລາວເທົ່າໃດ? ຄັນໃຫ້ສ່ຳນີ້ອ້າຍໂອເຄບໍ່? ໃຫ້ເວົ້າກັນຂາດຫັ້ນນະ. ມັນກະ ຄຳເວົ້າຂ້ອຍກໍຢາກໃຫ້ເວົ້າລົງໜ້ອຍພຸ້ນແຫຼະ ຂ້ອຍກະ. ແລ້ວແຕ່ເຈົ້າລອງເວົ້າເບິ່ງ ເຈົ້າຊິໃຫ້ລາວໄດ້ສ່ຳໃດຫັ້ນນະ. ເຈົ້າມີເງິນເທົ່າໃດດຽວນີ້ນະ ມີຊ່ອຍນ້ອງເພິ່ນນີ້? ຄຳວ່າ ເຫຼືອບໍ່ເວົ້າກໍໄດ້ ເອົາ ເຈົ້າຊິໃຫ້ລາວໄດ້ເທົ່າໃດ ເວົ້າເທົ່ານັ້ນກ່ອນກໍໄດ້. ໃຫ້ໄດ້ເທົ່າໃດເນາະ. ເວົ້າໜ້ອຍຄືຫຼາຍ ເວົ້າຫຼາຍຄືໜ້ອຍ ພີ່ນ້ອງເອີຍ ຢ້ານຜິດຜູ້ເພິ່ນເບິ່ງ ຊິໃຫ້ລາວເວົ້າ ລາວກໍບໍ່ເວົ້າ. ຊິໃຫ້ເຈົ້າເວົ້າກໍບໍ່ເວົ້າ ມັນຊິໄປລົບເກົ່າ ກັບມາຮອບເກົ່າອີກ ບໍ່ເອົາໄດ໋ ຢ່າໄດ໋. ພໍໄດ໋. ມັນຊິຄືເກົ່າເນາະ. ເນາະ. ໃນອັນນີ້ ໃຫ້ກໍລະນີຂ້ອຍເວົ້າວ່າຈ້າງບໍ່? ເບິດນີ້ເຈົ້າຊິໃຫ້ ບໍ່ເວົ້າຈ້າງກໍໄດ້ ຕ່າງຫາຕ່າງຊ່ອຍກັນ ນ້ຳໃຈໃຫ້ລາວນີ້ ຊິໃຫ້ລາວເທົ່າໃດ? ຕ່າງຫາຕ່າງຊ່ອຍກໍລ້ານໆນີ້ແຫຼະເຮີ້ຍ. ເຈົ້າຊິໃຫ້ລາວໄດ້ລ້ານໜຶ່ງບໍ່? ແມ່ນ ຊິບໍ່? ຊິໃຫ້ລາວລ້ານໜຶ່ງ. ແມ່ນ ນ້ຳມັນນະເຮົາຊື້ມາເອງ. ແມ່ນ ຊິບໍ່? ແມ່ນ. ກໍເວົ້ານຳລາວ ຫັນໜ້າໄປເວົ້ານຳລາວແຫຼະ. ຈັກ ກໍຄຸຍນຳລາວ. ແລ້ວກໍສ່ຳໃດລາວ ສົມມຸດວ່າໂອເຄບໍ່? ສົມມຸດວ່າຂ້ອຍຊິໃຫ້ເຈົ້າລ້ານໜຶ່ງ ເຈົ້າກໍຄຸຍນຳລາວ. ເຈົ້າວ່າໂອເຄບໍ່ຊະ? ໂອເຄແລ້ວ ມັນເປັນແບບອາການຊ່ອຍກັນວ່າຊັ້ນຊະ. ໂອເຄແລ້ວ ໄດ້ແລ້ວ. ຕ່າງວັນຕ່າງຫຍັງເລີຍ ເກັບກວາດເລີຍນະ. ລາວກໍບໍ່ໄດ້ເວົ້າຍາກນະ. ເຮົາກໍໄດ້ຊ່ອຍລາວເດ້ ເຮົາກໍຊ່ອຍນຳນະ ບໍ່ວ່າແຕ່ລາວລະບັດ ເຮົາກໍເກິ່ງຫຍັງນຳກັນ. ກໍມາຍູ້ມາຫຍັງກັນນີ້ນະ. ບໍ່ແນ່ດອກ ເທື່ອຜູ້ຍົງຜູ້ໃຫຍ່ເພິ່ນເຫັນເຈົ້າມີນ້ຳໃຈກໍບໍ່ໄດ້ເນາະ ພີ່ນ້ອງເອີຍ. ເພິ່ນໃຫ້ເພີ່ມອີກກໍມີຫັ້ນນະ. ເງິນເຮົາກໍມີບໍ່ຫຼາຍ ວ່າຊັ້ນຊະ ເງິນຂ້ອຍກໍມີບໍ່ຫຼາຍຫັ້ນນະ. ງົບອັນ ຜ້າໄມ້ຜ້າຕອກນ້ອງເພິ່ນກໍບໍ່ ຄືເອົາໄມ້ລົງເບິດແລ້ວກໍແມ່ນເບິດເດ້ ພີ່ນ້ອງເອີຍເນາະ. ບໍ່ມີ ແມ່ນເບິດເນາະ. ຊິເວົ້າຫຼາຍກໍບໍ່ໄດ້ເນາະ ຊິເວົ້າໜ້ອຍກໍ ຊິເວົ້າຫຼາຍບັດຢ້ານຜິດກັບພໍ່ແມ່ພີ່ນ້ອງຜູ້ເພິ່ນເບິ່ງອີກ ພີ່ນ້ອງເອີຍ ວ່າຄືໃຫ້ຫຼາຍແທ້ ວ່າຊັ້ນນະ. ໂດຍ ຊິໃຫ້ໜ້ອຍບັດອີ່ຕົນຄົນເຮົາຄືເວົ້ານະ. ໄມ້ກໍບໍ່ໃຫຍ່ ຖາມວ່າໜ້ອຍບໍ່ກໍຫຼາຍບໍ່ກໍບໍ່ຫຼາຍແຫຼະ ເພາະວ່າເຮັດກັບໄມ້ມັນກໍສ່ຽງໃດ໋ ພີ່ນ້ອງ. ອັນຕະລາຍ ສ່ຽງ ແຕ່ວ່າຄັນ ອັນສ່ຽງກັບໂຕນີ້ນີ້ລູກ ນີ້ ແຕ່ວ່າຄັນເປັນຫຍັງມານີ້ ລາວຮັບຜິດຊອບໂຕລາວເອງໄດ໋ ໂຕໄມ້ນີ້ບໍ່ມີໃຜຮັບຜິດຊອບ. ແມ່ນ ອັນຕະລາຍຢູ່ໃດ໋. ມັນເລື່ອງກັບໄມ້ ອັນຕະລາຍໂຕນີ້ແຫຼະເນາະ. ຍາກຢູ່ ມີແຕ່ຊິສ້າງກ່ອນ ຈຶ່ງຄ່ອຍປ້ຳຫັ້ນແຫຼະ ຍິນບໍ່? ຄ່ອຍເຮັດໄປຫັ້ນແຫຼະ ກະເບິ່ງ ເອົາໂຕໃດໄດ້ກໍຈັ່ງວ່າກັນ. ແຕ່ວ່າກະນີ້ວ່າໄດ້ເນາະ. ຄ່ານ້ຳມູກນ້ຳມັນຄິດວ່າເບິດເທົ່າໃດຊະເນາະ ພີ່ນ້ອງເອີຍ? ແສນໜຶ່ງນີ້ກໍຄືຊິພໍຢູ່ດອກ. ໃສ? ຮະ? ແສນໜຶ່ງບໍ່? ຈະປັ້ນຊື່ໆບໍ່ ຫຼືວ່າ ປ້ຳລົງຊື່? ທັງ ແສນໜຶ່ງ ເລີຍນະ. ມັນກໍຖືກເດ້ເນາະ. ຂ້ອຍຊື້ມາແຕ່ກ່ອນ ຢ້ານບໍ່ພໍນີ້ຊື້ທຳ 200,000 200,000 ກ່ອນ. ກໍຍັງໜ້ອຍຢູ່ເດ້ເນາະ ຖືວ່າທຳມະດາເດ້. ເຈົ້າຈັກເຈົ້າເອງເດີ ແມ່ນບໍ່? ນ້ຳມັນດຳເດ້ ນ້ຳມັນດຳ ອັນແຫຼະ ຊື້ມາເລີຍເນາະ. ມີແຕ່ເຈົ້າຖືແຕ່ຈັກມາ ຕຸກໜຶ່ງ ຕຸກດຳ. ແມ່ນໆ ຕຸກ 6 ລິດນະເນາະ. ເລີ່ມງານໄດ້ມື້ໃດຊະ? ມື້ອື່ນເລີຍບໍ່? ມື້ຮື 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 ມື້ອື່ນຈະບໍ່ວ່າງຕິ? ບໍ່ ບໍ່ ມື້ອື່ນ. ຄຳຊາເຄື່ອງການນີ້ເຫຼືອບໍ່? ໂອ້ຍ ເຫຼືອແລ້ວ. ເຄື່ອງການນະ 10 ລິດເນາະ. ມັນເຫຼືອແລ້ວ. ເຄື່ອງການກໍ 10 ເພາະວ່າເຮົາຊື້ມາຕອນນັ້ນ. ຢ່າດອກ ຢ່າ ແລ້ວຈັ່ງເວົ້າກັນ. ແຕ່ທີ່ແນ່ໆ ຂ້ອຍເຫັນຮັງມົດແດງນີ້ໃຫຍ່ເດີ ໄຂ່ເວົ້າ ໄຂ່ເຕັມເລີຍ. ບໍ່ມີໃຜເຫັນບໍ່ນີ້? ເອົາ ໂອເຄແລ້ວວ່າ ນີ້ແລ້ວກໍ ມີແຕ່ມື້ຮືເນາະ. ມື້ຮື ມື້ຖືວັນຫຍັງ? ວັນເສົາບໍ່? ວັນເສົາ. ທັນຢູ່ເນາະ. ທັນ ທັນມື້ເມືອຢູ່ ເສົາ. ປະຕູເດ້ ມາປະຕູ. ໂດຍ ສະບາຍດີພີ່ໆ ມາ ມາພີ່ ເຈົ້າຄຸຍແລ້ວບໍ່ກັບເຈົ້າຂອງສວນນະ? ຄຸຍແລ້ວ ຄຸຍ. ເພິ່ນວ່າໂອເຄຢູ່ບໍ່? ໂອເຄ ເພິ່ນວ່າບໍ່ໃຫ້ຈ້າງ ບໍ່ໃຫ້ເງິນອີ່ຫຍັງ. ບໍ່ ເຮົາຢູ່ໃສເຮືອນເພິ່ນນະ? ເພິ່ນຢູ່ເຮືອນຢູ່ບໍ່? ພຸ້ນ ເຮືອນກໍພຸ້ນ. ເຮົາໄປຖາມກ່ອນນະ ດີກວ່າເດ້. ຕ້ອງໄປຄຸຍນຳທາງນີ້ເດີ. ມັນບໍ່ຢາກຄັກປານໃດນະ ພໍຕູ້. ບັດແລ້ວເຈົ້າພາເຮົາໄປໄດ້ບໍ່? ໄດ້. ເຮົາຈະໄປຫາເພິ່ນດ້ວຍຕົວເອງຫັ້ນນະ. ໄດ້. ຈັກເຮືອນ ໂອເຄ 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 ຈັກໜ້ອຍເດີ ເຮົາຄຸຍວຽກກ່ອນເດີ. ເຈົ້າ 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 ເຈົ້າ. ໄປຫາເພິ່ນໂລດດີແລ້ວພີ່ນ້ອງເນາະ. ກະ ປະມານນີ້ແຫຼະພີ່ນ້ອງເອີຍເນາະ ກະມາຖາມເລື່ອງ ແຕ່ວ່າຄົນນີ້ເປັນຄົນຂອງນ້ອງຄູ່ເຂີຍກັບບ່າວນົງ ພີ່ນ້ອງເອີຍ. ແຕ່ກໍຄືບ່າວດີເວົ້າຫັ້ນແຫຼະວ່າ ໃນການເຮົາເອົາໄມ້ລົງນີ້ ມັນບໍ່ແມ່ນງ່າຍໆ ພີ່ນ້ອງເອີຍ ຄວາມສ່ຽງມັນຫຼາຍເນາະ ອັນຕະລາຍ ອັນຕະລາຍ ພີ່ນ້ອງເອີຍເນາະ. ແຕ່ວ່າງົບນຳບ່າວຍາວກະຈ້າງລາວກະລ້ານໜຶ່ງ ພີ່ນ້ອງເອີຍເນາະ. ລາວກະຕ່າງຫາຕ່າງຊ່ອຍຊັ້ນຊະ ພີ່ນ້ອງເອີຍເນາະ. ໃຫ້ລາວເວົ້າ ລາວກະບໍ່ເວົ້າ ພີ່ນ້ອງເອີຍ. ມາກະປະມານເກົ່າຫັ້ນແຫຼະເນາະ ກະບໍ່ຮ້າຍບໍ່ຄຽດກັນນະວະ. ບໍ່ເປັນຫຍັງດອກ ຊ່ອຍກັນ ເຕັມໃຈຊ່ອຍຢູ່ ກະບໍ່ຮ້າຍບໍ່ຄຽດກັນ ພີ່ນ້ອງເອີຍເນາະ. ກະ ໂດຍ ຮອດມື້ຈ່າຍເງິນຈ່າຍຄຳ ກະຖ້າມີພໍ່ແມ່ພີ່ນ້ອງເພິ່ນຢາກມີນ້ຳຈິດນ້ຳໃຈໃຫ້ທາງບ່າວລາວກະແລ້ວແຕ່ ພີ່ນ້ອງເອີຍເນາະ. ແຕ່ວ່າບ່າວຍາວເຮົາໃຫ້ໄດ້ສ່ຳນີ້ ພີ່ນ້ອງເອີຍ ກະເພາະວ່າເພິ່ນບໍ່ແມ່ນເງິນບ່າວຍາວນະ ພີ່ນ້ອງເອີຍເນາະ. ຜູ້ໃຫຍ່ເພິ່ນໃຫ້ມາຈັດແຈງ ແລ້ວກະຕ່າງຫາຕ່າງຊ່ອຍຕ່າງຂໍວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົາມາໃຫ້ ໂດຍ ໂດຍ ເປັນລ້ານໃຫ້ເບິດນະ ບັດຢ້ານຄ່ານ້ຳມັນເຮົາບໍ່ພໍ ງົບເຮົາບໍ່ຫຼາຍຫັ້ນນະ ພີ່ນ້ອງເອີຍເນາະ. ການທີ່ເຮົາເອົາຄົນເຮົາມາເຮັດເອງນີ້ກໍແບບນີ້ແຫຼະ ພີ່ນ້ອງ. ບໍ່ຈ້າງຊະ ບໍ່ຊ່ອຍກັນ ບໍ່ຊ່ອຍກັນ ພີ່ນ້ອງເອີຍເນາະ. ສ່ວນໃຫ້ນີ້ກໍນ້ຳຈິດນ້ຳໃຈເນາະ ແມ່ນ ຊ່ອຍກັນ. ໄປ ມີແຕ່ນັ້ນເດີຊະເດີເນາະ. ສຳລັບຄລິບນີ້ກະຈະແຈ້ງແຫຼະ ພີ່ນ້ອງເອີຍເນາະ. ກະເປັນມື້ວັນເສົາ ລາວວ່າເນາະ ພີ່ນ້ອງ ຊິມາລົມໃຫ້ພໍດີແຫຼະ. ຄັນວ່າມື້ອື່ນນີ້ ເຮົາກໍຊິຍາກພຸ້ນອີກເນາະ. ແມ່ນ ນ້ອງເດີມ ນ້ອງເດີມອີກ ຍົກເຮືອນຍົກຊານອີກ ພີ່ນ້ອງເອີຍເນາະ. ກໍພໍດີງາມເນາະ ພໍດີງາມເນາະ ມື້ວັນເສົາ. ໄປ ຂອບມຸກຂອບໃຈຫຼາຍໆເດີສະບ່າວເດີເນາະ ທີ່ ຂອບໃຈ ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ທາງນ້ອງສາລີ ແລ້ວບັດນີ້ ໂອເຄແລ້ວ ທາງນ້ອງສາລີກໍບໍ່ຢູ່ ພີ່ນ້ອງເອີຍເນາະ. ເພິ່ນໄປຮັບຈ້າງ ພີ່ນ້ອງ ໄປເຮັດວຽກເນາະ. ລົງພີ້ກໍໄດ້ບໍ່? ເອົາ ສຳລັບຄລິບນີ້ ທາງບ່າວຍາວເອງກໍຕ້ອງຂໍຂອບບຸນຂອບຄຸນທາງພະອາຈານເນາະ ເປັນເງິນທາງພະອາຈານກະລົມໄມ້ລົມຕອກແລ້ວກໍແມ່ນຈົບ ພີ່ນ້ອງເອີຍ. ເລື່ອງງົບເຮືອນງົບຊານ ກະທີ່ເຫຼືອກໍແມ່ນຄືເຫຼືອແຕ່ງົບທີ່ວ່າຊິຊື້ໂທລະສັບອີ່ຫຍັງໃຫ້ນ້ອງເພິ່ນແຫຼະ ພີ່ນ້ອງເອີຍ. ແຕ່ວ່າທາງບ່າວຍາວປຶກສາກັບໝູ່ກັບຄູ່ທາງບໍ່ຕຽງແລ້ວ ກໍວ່າຢາກເນັ້ນໂຕນີ້ໃຫ້ແລ້ວກ່ອນ ພີ່ນ້ອງ ຈັ່ງວ່າກັນເລື່ອງນັ້ນເນາະ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ຂໍຂອບຄຸນຂອບຄຸນທາງພະອາຈານຫຼາຍໆເດີ ຂໍໃຫ້ພະອາຈານມີສຸຂະພາບຮ່າງກາຍແຂງແຮງເນາະ. ຂອບຄຸນຂອບຄຸນທາງ FC ເບິດຄູ່ສູ່ສູ່ຄົນທີ່ເຂົ້າມາຕິດຕາມ ແລະກໍເປັນກຳລັງໃຈໃຫ້ທາງຄອບຄົວນ້ອງສາລີຕໍ່ໄປເດີ ພີ່ນ້ອງເດີເນາະ. ມື້ນີ້ນ້ອງເພິ່ນກໍບໍ່ຢູ່ ພີ່ນ້ອງ ໄປຮັບຈ້າງຮັບບາຍເນາະ. ເອົາ ໄປແລ້ວພີ່ນ້ອງ ເຈີກັນໃນຄລິບໜ້າ ສະບາຍດີ ບາຍບາຍເດີເນາະ.